ອີເຕ້ຍ ອີເຕ້ຍ ຢູ່ເຮືອນບໍ່? ສົງໄສບໍ່ຢູ່ ເສຍດາຍເດ້ ວ່າຊິພາມັນໄປລ້ຽງຊີ້ນດາດນີ້ນາ. ວ່າຈັ່ງໃດ ເຈນນີ້ ສ່ຽວ? ໂອ້ ເວົ້າເລື່ອງກິນແລ້ວຫູຕັ້ງແລ້ວເນາະມຶງນີ້. ວ່າຊິຊວນມຶງໄປຫຼິ້ນນີ້ແຫຼະ ມຶງວ່າງຢູ່ບໍ່? ວ່າງເບິດມື້ ມື້ນີ້ໄປໃສກໍໄດ້. ປາດ ຫາກະສັງເກດເຫັນ ສີຜົມຄືມາເລີດແທ້ເຮີ້ຍ ງາມກະດໍ້ກະເດຍ ງາມຕະພຶດຕະພື ງາມບໍ່ປຶກສາຜີສາງນາງໄມ້ນໍ. ຄົນເກີດວັນຈັນເຮັດຫຍັງກະງາມ ວັນຈັນເປັນຄົນມີສະເໜ່ເດີ ຊິບອກໃຫ້. ມື້ໜ້າພາກູໄປຍ້ອມແດ່ເດີ ກູຢາກງາມຄືມຶງ. ຄົນເຮົາມັນກໍຕ້ອງເບິ່ງເບົ້າໜ້າກ່ອນ ວ່າມັນເຂົ້າກັບສີຜົມບໍ່. ກູວ່າໜ້າແບບມຶງນີ້ບໍ່ໃຫ້ດອກ ຢ່າຊິໄປຍ້ອມ. ມຶງກໍເວົ້າໃສ່ກູໂພດ. ໄປ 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 ຊິຖຽງກັນຢູ່ນີ້ບໍ? ໄປຮ້ານໃດລະສ່ຽວ? ເອົ້າ ກະຮ້ານດັງໆຫັ້ນເດ ຊື່ຫຍັງນໍ? ຈື່ໄດ້ແລ້ວ ນົກຂຸມບຸບເຟ 49,000 ກີບ. ຈັ່ງແມ່ນອຶດຊື່ຕັ້ງນໍ ນົກຂຸມວ່າຊັ້ນ. ກະຊື່ເຈົ້າຂອງຮ້ານເຂົາ. ເປັນແນວໃດ ຄືວ່າມາໃຈດີແທ້ ຊິລ້ຽງບຸບເຟກູວ່າຊັ້ນ? ໂອ້ຍ ກະຖືກເລກແມງມຸມມື້ກ່ອນຫັ້ນເດ 10,000 ກີບສອງໂຕດອກ. ແຕ່ຫຼາຍຄົນເຂົາກໍເວົ້າຢູ່ໃດ ວ່າຖືກເລກແມງມຸມກັບເລກເຕົ່ານີ້ ຖືກແລ້ວແລະຊິຊວຍ. ຢ່າມາຫາເວົ້າ ບໍ່ມີດອກ ຖືກເລກແມງມຸມ ຖືກເລກເຕົ່າແລະຊິຊວຍ ມີແຕ່ບໍ່ຖືກເລກຫັ້ນແຫຼະຊິນັ່ງເຈົ້າຢູ່. ເກືອບລະບໍຫັ້ນ? ກະແນວມຶງຊວນກູລົມຢູ່ເນາະ ກະເລີຍບໍ່ທັນໄດ້ແນມລົດທີ່ສວນມາ. ມັນບໍ່ກ່ຽວກັນດອກ ເລກແມງມຸມເລກເຕົ່ານະ. ລຸກມານະແມ້ ໄປຫາຕັກແນວມາກິນພຸ້ນ. ມຶງຢາກກິນຫຍັງຕັກເອງໂລດເດີ ບໍ່ຕ້ອງເຜື່ອກູ ກູຊິຕັກກິນເອງ. ມຶງລືມຫຍັງບໍ່? ກະບໍ່ນາ ກະບໍ່ໄດ້ລືມຫຍັງໃດ. ກູເປັນຄົນຈ່າຍ. ເອີ ໂອເຄ ກູໄປຕັກກະໄດ້. ອີເຈນນີ້ ອີກະເທີຍຄວາຍ ໄດ້ທີ່ແລ້ວເອົາໃຫຍ່ເລີຍເນາະມຶງນີ້ເນາະ ອີຫ່າມຶງເອີຍ. ມຶງຄິດຫຍັງນະ? ກູຮູ້ເດີ. ກູຄິດວ່າກູຊິຕັກແຕ່ແນວແຊບໆໃຫ້ມຶງກິນເດີ. ມຶງຄືຕັກມາຫຼາຍແທ້ ຊິກິນເບິດຢູ່ບໍ່? ເບິດຢູ່ດອກ ສອງຄົນເຮົາຊ່ວຍກັນກິນ ມັນກະເບິດຫັ້ນແຫຼ້ວ. ກູອີ່ມແລ້ວໃດສ່ຽວ. ນັ້ນ ກູວ່າແລ້ວ ຕາຍຄັກບາດນີ້ ຊິຖືກປັບໃໝແທ້ໆ ແຮງບໍ່ໄດ້ຖືເງິນມານຳຢູ່ນີ້ນະ. ອ້າວ ຄືວ່າບໍ່ໄດ້ຖືເງິນມາ? ຄືວ່າມຶງວ່າຊິລ້ຽງກູຢູ່ເດ້. ແມ່ເລກຍັງບໍ່ໄດ້ໂອນມາໃຫ້ກູເລີຍ. ຫາກມຶງບໍ່ຕ້ອງເປັນຫ່ວງດອກ ລາວວ່າຊິໂອນມາໃຫ້ຕອນແລງນີ້ແຫຼະ. ຊິໂທນຳລາວກ່ອນ ຖ້າກ່ອນເດີແປັບໜຶ່ງ. ອັນ ຊາວເອນບໍ່? ໂອນເງິນຄ່າເລກໃຫ້ແດ່ເດີ. ເຈນນີ້ ເອື້ອຍຂໍໂອນມື້ອື່ນໄດ້ບໍ່? ເພາະວ່າລຸງນີ້ກໍຍັງໃຊ້ໜີ້ບໍ່ທັນເບິດຊ້ຳ. ເງິນເອື້ອຍຍັງບໍ່ພໍໃຫ້ເຈົ້າຊ້ຳນີ້. ເອົາເປັນມື້ອື່ນເຊົ້າເດີ ເອື້ອຍຊິໂອນໃຫ້. ອັນເຮົາມາກິນບຸບເຟນີ້ ເຮົາບໍ່ມີເງິນຈ່າຍໃດ. ຮັລໂຫຼ ຮັລໂຫຼ. ເຕ້ຍ ສ່ຽວ ມຶງວ່າບໍ່ ຊີວິດຄົນເຮົານີ້ ມັນບໍ່ມີຫຍັງແນ່ນອນເນາະ. ບາງເທື່ອຄວາມສຸກກໍຢູ່ນຳເຮົາບໍ່ດົນ ຄວາມທຸກກໍເຂົ້າມາແຊກແຊງ. ມຶງວ່າບໍ່? ອັນມຶງຊິບອກຫຍັງກູ?